ນ້ອງ ເຫັນບໍ່ ເຫັນບໍ່? ໜຶ່ງ ສອງ ສາມ ສີ່ ເກືອບຫ້າ ພີ່ນ້ອງເອີຍ. ມານຕອນແລງພຸ້ນນະ ມີແຕ່ປາເພຍສົດໆ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເກົ່າ ແລະ FC ໃໝ່ ພີ່ນ້ອງເອີຍ. ມື້ນີ້ມາຄົນດຽວ ສ່ວນບ່າວພິມຢູ່ເຮືອນ ລູກຊາຍບໍ່ໄດ້ມານຳ ພີ່ນ້ອງເອີຍ ເນື່ອງຈາກຝົນ ແລະກະພາຍຸເຂົ້າ ມື້ນີ້ລົມແຮງ ພີ່ນ້ອງ ບໍ່ຢຸດບໍ່ເຊົາເລີຍ. ແລະກະເຮົາຊິໃສ່ເພີ່ມມອງຫັ້ນນະ ມອງປະມານສາມດ້າງ ເພາະວ່າຢູ່ພຸ້ນກະຍັງແດ່ມອງ ມອງຢູ່ເຮືອນຍັງຫຼາຍ ແຕ່ວ່າໃສ່ຍາກ ລົມແລ້ວກໍຝົນ ທຸກຄົນເອີຍ ບໍ່ຢຸດບໍ່ເຊົາ. ຄັນວ່າຝົນນີ້ ເບິ່ງນະ ສັງເກດເບິ່ງນ້ຳ ນ້ຳຂຶ້ນຕະຫຼອດ ນ້ຳກຳລັງມາແລ້ວ. ມື້ນີ້ຊິລົງໄຕ່ຄືເກົ່າ ທຸກຄົນເອີຍ ໃສ່ມອງ ທີແລກວ່າຊິໃສ່ເບັດ ບໍ່ມີເຫຍື່ອນະ ບໍ່ມີປາດຸກ ມີປາດຸກໂອເຄຢູ່. ລຸຍ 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 ທີມງານລຸຍແລ້ວ ທີມງານຫາກິນປາກ່ອນຊ່ວງນີ້. ພາຍຸມາແລ້ວພີ່ນ້ອງເອີຍ ລົມແຮງອີ່ຫຼີ. ຂອບຄຸນແມ່ເລີຍ. ຂ້ອຍມາຮອດປຶບພີ່ນ້ອງເອີຍ ຢາມມອງ ຍອມຮັບວ່າປາຖືກຫຼາຍອີ່ຫຼີ. ໂອ້ ພີ່ນ້ອງເອີຍ ເບິ່ງນະ ຂ້ອຍຢາມແຕ່ດ່າງດຽວທຸກຄົນເອີຍ. ນີ້ ຍັງບໍ່ທັນໄດ້ໝົດ ຜູ້ມອງ ຍັງອີກດ່າງໜຶ່ງຢູ່ພຸ້ນ ເຮົາສາມາດຢາມໄດ້. ມື້ນີ້ພາວແດ່ ຢາກໃສ່ມອງແດ່ ຢາກເບິ່ງມອງ. ປາຖືກມອງພີ່ນ້ອງເອີຍ. ເສຍດາຍຢູ່ບ້ານພາເນີນບໍ່ມີຕະຫຼາດນະ ເຈົ້າ ຊ່ວງນີ້ກິນແຕ່ປາ ໂລໜຶ່ງກໍບໍ່ຮອດ 30 ພັນຊ້ຳ. ຕອນນີ້ເຮົາຢາມດ່າງໜຶ່ງແລ້ວພີ່ນ້ອງເອີຍ ຊິລອງນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 16 ໂຕແລ້ວ. 16 17 18 19 20 21 22 23 ຢູ່ນີ້ແຫຼະ 23 26 ໂຕພີ່ນ້ອງເອີຍ. ສະອອນປາເດ້ ບໍ່ມີບ່ອນຂາຍ ຄັນວ່າຂາຍໄດ້ນີ້ພໍໄດ້ຄ່ານ້ຳມັນເຮືອ. ໂອ້ໂຫ ທຸກຄົນ 26 ໂຕ. ລົມຍັງບໍ່ຢຸດບໍ່ເຊົາພີ່ນ້ອງເອີຍ. ເບິ່ງນະ ສັງເກດເບິ່ງ ຝົນຊິມາອີກ. ຂ້ອຍຊິໃສ່ມອງ ໃສ່ບໍ່ທັນແລ້ວແບບນີ້. ຄັນວ່າລົງຝົນນີ້ບໍ່ຢ້ານພີ່ນ້ອງ ພາຍຸ ຄືມື້ນີ້ລົມແຮງກວ່າມື້ວານນີ້. ມື້ວານນີ້ເຮົານະໃສ່ໄດ້ຢູ່ ແຕ່ວ່າມື້ນີ້ນີ້ຍັງບໍ່ທັນໄດ້ໃສ່ຈັກດາງເລີຍ. ໃຫ້ລົມສະຫງັດກ່ອນພີ່ນ້ອງເອີຍ ລົມເຊົາແລ້ວກໍຊິໃສ່. ຖ້າວ່າລົມຍັງແຮງຄືເກົ່າ ມີແຕ່ກັບ ມື້ອື່ນວ່າກັນໃໝ່ພີ່ນ້ອງເອີຍ. ມານຕອນແລງພຸ້ນນະ ມີແຕ່ປາເພຍສົດໆ ໃຫ້ໄດ້. ໂອ້ຍ ເຈົ້າແກ່ເລີຍ ເອີຍ. 6 ໂລ 5 6 ໂລ 4 6 ໂລ 4. ຈັກໂລປາເຄິງຫັ້ນ? 5 ໂລ 5 ໂລ. 6 ໂລ 5. 6 ໂລ 5 ປາເພຍ ໄຂ່ເຕັມທ້ອງ. ແມ່ນ. ຕິດອົງວ່າເກີດເຈີກະ ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງເອີຍ. ມາແຕ່ເຮືອນອ່າວ ສັງເກດເບິ່ງອາການຂອງອ່າວປະມານ 80-90% ແລ້ວ ໜ້າຈະບໍ່ເຊົາ ຢ້ານບໍ່ລອດທຸກຄົນເອີຍ. ທີແລກວ່າຊິເອົາທ້າວພິມໄປນອນປ່າປະມານສອງຄືນ ພໍດີອ່າວນະບໍ່ເຊົາ ແລ້ວກໍສອງມາພາຍຸຝົນບໍ່ຢຸດບໍ່ເຊົາ ຍັງອີກປະມານສອງມື້ເພິ່ນຊິເຊົາຝົນຕົກ. ມື້ນີ້ເອົາແມ່ພິມໄປນຳອີກ ເພາະວ່າຜູ້ມອງແລ້ວກໍເອົາເຄື່ອງຂຶ້ນ. ໄດ້ຊົງງາມແທ້. ຕອນນີ້ຕັດພາບຝົນຕົກແດ່ ພາຍຸເຂົ້າແດ່. ໂອ້ ເຕັມເລີຍ ເຕັມເລີຍ ໂອ້ ຖືກອີກແລ້ວ ຖືກແລ້ວ. ຢູ່ຕາກ້ອງເລີຍ. ໂອ້ ຖ່າຍ ມາກິນແລ້ວພີ່ນ້ອງເອີຍ ໂຕບັກໃຫຍ່. ຫັນບໍ່ ເຫັນບໍ່? ມີແລ້ວບໍ່? ໃຫຍ່ໂພດ ດີໃຈເລີຍເນາະ ດີໃຈ ພາຍຸເຂົ້າພີ່ນ້ອງເອີຍ ມີຝົນ ມີຝົນ. ທຳເບັດຢາມຄິດວ່າປະມານ ນາງຕົວເມຍນີ້ກໍເອົາມາກໍ ໄວ້ກວ່າປານໃດ. ເຮົາກໍສ່ຳບ້ານເຮົານີ້ລະນາ. ໜາວ ໄດ້ກິນຕົ້ມປາກົດອີກແລ້ວ. ປາກົດເດີ ຄິດຮອດທ່ານໃໝ່ເດ້ ທ່ານໃໝ່ໄດ້ກອດຜູ້ສາວຊັ້ນໜ້ອຍບໍ່ ທ່ານໃໝ່. ກໍໄປແບບເບີລະ ອັນຕະລືຍັງບໍ່ ກ້ອງບໍ່ຢາກແຈ້ງປານໃດ ມັນຕົກ ຢ່າມັນ ຕົກບໍ່ຢ່າມັນ ທຳມະຊາດ. ຄອມເມັນມາບອກເດີ ໃຜຍັງບໍ່ແລ້ວດຳນາ ຊິມາດຳນາຊ່ອຍ. ມີຕົ້ນມະມ່ວງດ້ວຍ ຍັງຈິເບິ່ງດີ ອັນນີ້ມາຈາກປ່ານີ້ ເບິ່ງກ່ອນ. າຫຍັງເຂົາເອີ້ນ? ບໍ່ແມ່ນບໍ່ປານະ ປາກະຮອກບ້ານເຮົາ. ຄືພໍ່ຫຳເອີ້ນປາຈັດຕະລັດ. ປາຈັດຕະລັດ. ບໍ່ຖືກກະຢ່າ ປາໂຕນີ້ ກາງມັນຫຼາຍ. ສ່ຳປານິນເນາະ ກາງຫຼາຍ. ຄືປານິນ. ປາຈັດຕະລັດ. ຄືປານິນຫຼາຍກາງ. ກາງຫຼາຍ ຫຼາຍກາງ. ຕົວບາງໂຕ. ປານິນ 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 ມ່ວງນີ້ກໍດັບບໍ່ຕາ ຄືສວນ. ປານິນກໍມີ. ມາດູ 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 ປາຕອງ. ໂອ້ ໃຫຍ່ ໃຫຍ່ແທ້ ໂຄດໃຫຍ່ເລີຍ. ໂອ້ ມາກິນລາບປາຕອງ ໝົດພໍ່ໝົດແມ່. ສ່ຳນີ້ບໍ່ໃຫຍ່ປາຕອງ ໃຫຍ່ສຸດ. ກວ່ານີ້ກໍມີ. ມີ. ໂອ້ຍ ຄິດຮອດທ່ານໃໝ່ເດ້ ມາກິນປາ. ທ່ານໃໝ່ໄດ້ຜູ້ສາວນ້ອຍບໍ່ຈັກ ບໍ່ໄດ້ມາທາງນີ້ແລ້ວ. ໃໝ່ໆ. ປາບໍ່ຮູ້ຊື່. ຮູ້ແຕ່ຊື່ພໍ່ຫຳເອີ້ນ ປາຈັດຕະລັດ. ປັນ. ນອນບໍ່ອີ່ມປານໃດ. ຜູ້ເຖົ້າຄົນເຈັບ. ຕາຍແລ້ວ. ຍາມໜາວທີສີ່ ມອງໃສ່ບໍ່ທັນໄດ້ໝົດ ລົມແຮງໃສ່ບໍ່ໄດ້ ມາລອບໜ້າມີແຕ່ໃສ່ເບັດເອົາ ແຕ່ມອງມັນຍາກ ໃສ່ເບັດ ຫາປາກົດ ຫາປາລາຍການ. ມື້ນີ້ບໍ່ໄດ້ຊື້ເຫັດບໍ່? ກໍຊື້. ເມື່ອແຕ່ຍາມມອງ. ປາກົດອີກແລ້ວພີ່ນ້ອງ. ຈັກໂຕກັບປາກົດ? ສາມ. ປາກົດເຫຼືອງ. ໄດ້ບໍ່ຫຼາຍ ປະມານຍ້ອນຂ້ອຍແຫຼະ ຄັນຂ້ອຍໄປຢາມມອງກໍ ມັກຂາຍນົກເຂົາ ມັນຄັນບໍ່ຢູ່. ໄດ້ບໍ່ຫຼາຍ ບໍ່ໄດ້ກິນ. ປາກົດສາມໂຕ. ດີໃຈໄດ້ປາໃຫຍ່ ໂຄດໃຫຍ່ເລີຍ. ປານ້ອຍ ເອົາໜໍ່ໄມ້ພີ່ນ້ອງ ເບິ່ງໜໍ່ໄມ້ງາມ. ຫາໜໍ່ໄມ້ຫາຜັກກ່ອນພີ່ນ້ອງເອີຍ. ຜັກຫຍ້າຄາຄີງ. ພໍໄດ້ມາກິນຢູ່ເຮືອນ. ເອົາຍອດ ໝາກບວບ ມາລວກຜັກ ລວກເອົາ ມັນຈັ່ງງ່າຍ. ເປັນໝາກຂົມ ເປັນໝາກ ບໍ່ຄືຕອນໜຸ່ມແຕ່ກີ້ ດຽວນີ້ເຖົ້າແລ້ວ. ເຖົ້າກໍຢ່າ ຜູ້ສາວກໍເຖົ້າແລ້ວ. ເຖົ້າກໍຢູ່ເຮືອນເຖົ້າ ໜຸ່ມກໍຢູ່ ເຈົ້າໜຸ່ມ ຊິຫາຜູ້ໃໝ່ອີກ ເມຍເຖົ້າແລ້ວ. ເຈົ້າໜຸ່ມກໍເອົາ ຊາວສາມຄົນໄວ້ຄືກັນ. ກິນຜັກຫຍ້າຄາຄີງນັ້ນແຫຼະພີ່ນ້ອງ ຢູ່ທຳມະຊາດ. ກິນປາຕະຫຼອດກໍອີ່ມຄືກັນ ບໍ່ແມ່ນວ່າບໍ່ຢາກ. ໜໍ່ໄມ້ ຜັກຫຍັງ ຂອງມັກແມ່ພິມ ໜໍ່ໄມ້ຫຼັກໆ. ຜັກຫຍັງ ຊີ້ນນົກ ດີງາມເລີຍ. ຜັກໂຕຣນົງ ລືມໄປເລີຍ ຜັກຫຍັງ ພີ່ນ້ອງຄອມເມັນມາບອກ. ເອົາ ເຜົາເອົາ ເຜົາເອົາ ກັບບ້ານ. ຄິດຮອດອ້າວຢູ່ເຮືອນ. ຊິເມືອຈອບເບິ່ງອ້າວມາຮອດເຮືອນ ໄປນອນເຝົ້າພີ່ນ້ອງເອີຍ ແຕ່ລະມື້ໄປເບິ່ງ ໄດ້ປາກໍເອົາໃຫ້ ເຮັດບຸນເອົາ. ນ້ອງຊາຍພໍ່ພີ່ນ້ອງ ບໍ່ສະບາຍແລ້ວ ອາການໜັກແລ້ວ. ຕອນນ້ອຍໆໄປຫາກິນ ເຄີຍໄປນຳກັນ ໄປກັບອ້າວ ສອນໄປຫາປາໃສ່ມອງໃສ່ຫຍັງນັ້ນແຫຼະ ຫາກິນ. ຄວາຍ ຄວາຍບໍ່ແມ່ນຄົນ ກິນປາແລ້ວຢາກກິນຜັກ ກິນຜັກແລ້ວຢາກກິນຊີ້ນ ກິນຊີ້ນແລ້ວຢາກກິນແກງໜໍ່ໄມ້. ໄດ້ເມຍໜຶ່ງ ຢາກໄດ້ເມຍສອງ. ໄດ້ເມຍສອງແລ້ວ ສຸດທ້າຍທຸກຄືເກົ່າ. ປາກິແລບພີ່ນ້ອງ ເບິ່ງ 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 ຊິໃຫຍ່ສ່ຳໃດ ໜຶ່ງ ສອງ ສາມ ສີ່ ເກືອບຫ້າ ພີ່ນ້ອງເອີຍ. ປາໂທ້ ເບິ່ງປາມື້ເຊົ້າ ຈັກໂຕກໍປາກົດ ປາກົດເຫຼືອງ. ນີ້ມາຕົ້ມໃຫ້ທ້າວພິມ ປາກົດ ປາຕອງ ປາສະກາງໂຕດຽວ ຂາດບໍ່ໄດ້ຜັກ ລວກຜັກຈ້ຳແຈ່ວ. ໄປ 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 ພາລົງມາ ລົງມາ. ພໍແລ້ວ ພໍແລ້ວ ບັກເຖົ້າ ບັກເຖົ້າ ເອີ້ນບັກເຖົ້າ. ໄປຢາມມອງເທື່ອດຽວໄດ້ລູກ ໄດ້ລູກສາວ ໄດ້ລູກປາ. ໄດ້ລູກສາວ ປະຢູ່ນີ້ແຫຼະຈັກໜ້ອຍ ດຽວຮອດພຸ້ນຊິເກັບ. ພໍດີງາມ ໄດ້ອາຫານກິນແລ້ວບັດນີ້ ໄດ້ອາຫານ ໄດ້ນ້ຳໃຈ ໄດ້ໜໍ່ໄມ້. ມື້ນີ້ໄດ້ແນວກິນແລ້ວແລງພີ່ນ້ອງ. ຮອດບໍ່ 10 ປາຍໂລນະ. ພີ່ນ້ອງກະວ່າຈັກໂລນ? ຂ້ອຍກະນຳປະມານ 15-16 ໂລ. ເຫັນແລ້ວ ເຫັນແລ້ວ ໃຫຍ່ພີ່ນ້ອງເອີຍ ໝານແລ້ວ ຈຸ່ມ ລາບ ແຊບ ບ້ານເຮົາເອີ້ນປາກິນແຫຼບ. ທາງນີ້ກ່ອນ ໂຄດໃຫຍ່ເນາະ ໃຫຍ່. ໂອ້ ພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າຊິໄດ້ໂຕນີ້. ໃຫຍ່ກວ່າເຈົ້າຂອງ ເຈົ້າຂອງຈ່ອຍ ຈ່ອຍ ຈ່ອຍລົງ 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 ເລີຍເຖົ້າ. ຄືນນີ້ກະອົດຫຼັບອົດນອນ ເພາະວ່າອ້າວ ເດືອນປາຍແລ້ວພີ່ນ້ອງເອີຍ ບໍ່ສະບາຍ ກະອີ່ຕົນຄອບຄົວແດ່ ນ້ອງຊາຍແທ້ໆນີ້ແຫຼະ ນ້ອງຊາຍພໍ່ ນ້ອງຊາຍຂອງພໍ່ ອ້າຍນ້ອງເຂົາເຈົ້ານະສາມຄົນ. ຖ່າຍຄລິບກ່ອນມື້ນີ້ ມີແຕ່ຮອດເຮືອນ ແລ້ວກໍໄປເບິ່ງອ່າວ ກິນເຂົ້າກິນນ້ຳ ສ່ວນປາໂຕປະມານ ປາປະມານ 3 ໂລນີ້ ຊິໄປແບ່ງໃຫ້ເຮືອນອ່າວແດ່ ແລ້ວກໍໄປໃຫ້ພໍ່ກັບແມ່ແດ່ທຸກຄົນເອີຍ. ໄປແລ້ວບັດນີ້ ສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ເປັນຫ່ວງຄອບຄົວນາຍພານ ແລະ ສຳລັບໃຜເບິ່ງຄລິບນີ້ ເບິ່ງແຕ່ຕົ້ນຈົນຈົບ ຖ້າໃຜມັກຄລິບແບບນີ້ກໍຈະເຮັດຄລິບຫາປາ ຫາປູ ຫາໃສ່ເບັດໃສ່ມອງ. ກໍຄືສຳລັບນາຍພານນີ້ ຫາປານີ້ຍອດວິວບໍ່ຢາກໄດ້ປານໃດ ຍອດວິວບໍ່ຂຶ້ນ. ຖ້າວ່າໄດ້ກະຮອກ ໄດ້ຟານ ໄດ້ໝູ ຍອດວິວມັນໄປ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ຄອບຄົວນາຍພານ. ໄປພໍ້ກັນວິດີໂອໜ້າ ບາຍ.